ອົງການພຸດທະສາສະໜາສຳພັນແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ອົງການພຸດທະສາສະໜາສຳພັນນະຄອນຫຼວງວຽງຈັນ ຮ່ວມກັບກຳມາທິການບັນດາເຜົ່າສະພາແຫ່ງຊາດ ແລະ ຄະນະສັດທາສິດສານຸສິດຈາກພຸດທະບໍລິສັດ ໄດ້ນຳເອົາເຄື່ອງອຸປະໂພກບໍລິໂພກໄປມອບໃຫ້ກັບປະຊາຊົນບ້ານຫ້ວຍເດື່ອ ເມືອງໂພນໂຮງ ທີ່ໄດ້ຮັບຜົນກະທົບຈາກໄພນ້ຳຖ້ວມໃນໄລຍະເດືອນຕຸລາທີ່ຜ່ານມາ. ດ້ວຍຄວາມເປັນຫ່ວງເປັນໃຍ ແລະ ເຫັນໄດ້ເຖິງຄວາມຫຍຸ້ງຍາກລຳບາກຂອງປະຊາຊົນຊາວບ້ານຫ້ວຍເດື່ອ ເມືອງໂພນໂຮງ ແຂວງວຽງຈັນ ທີ່ຖືກຜົນກະທົບໜັກຈາກໄພພິບັດຈາກທຳມະຊາດ ນ້ຳຖ້ວມຄັ້ງໃຫຍ່ແບບກະທັນຫັນ ໃນວັນທີ 1 ຕຸລາ 2025 ຜ່ານມາ, ເຮັດໃຫ້ສູນເສຍຊັບສິນ, ເຄື່ອງຂອງທີ່ຢູ່ອາໄສ ແລະ ຜົນຜະລິດກະສິກຳເປັນຈຳນວນຫຼາຍ. ດັ່ງນັ້ນ, ອົງການພຸດທະສາສະໜາສຳພັນແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຈຶ່ງໄດ້ມອບໃຫ້ກຳມາທິການສາທາລະນຸປະການສູນກາງ ອພສ ນະຄອນຫຼວງວຽງຈັນ ແລະ ອພສ ເມືອງສີໂຄດຕະບອງ ຂົນຂວາຍວັດຖຸປັດໄຈ ນຳບັນດາພາກສ່ວນສັງຄົມ ແລະ ບັນດາວັດພາຍໃນເມືອງສີໂຄດຕະບອງ ໂດຍຮວບຮວມໄດ້ເຄື່ອງອຸປະໂພກບໍລິໂພກ 30 ລາຍການ ໄປມອບໃຫ້ແກ່ປະຊາຊົນບ້ານຫ້ວຍເດື່ອ 180 ຄອບຄົວ ໃນວັນທີ 23 ຕຸລາ 2025 ນຳພາຄະນະລົງມອບໂດຍພະອາຈານບຸນເສີຍ ເຜົ່າພາສິດ ຮອງຫົວໜ້າກຳມາທິການສາທາລະນຸປະການສູນກາງ, ຮອງປະທານ ອພສ ນະຄອນຫຼວງວຽງຈັນ, ປະທານ ອພສ ເມືອງສີໂຄດຕະບອງ ພ້ອມດ້ວຍຄະນະ ແລະ ໃຫ້ການຕ້ອນຮັບ ພ້ອມນຳພາມອບເຄື່ອງໂດຍທ່ານ ກົງເພັດ ສໍປະດິດ ປະທານຄະນະກຳມະການປົກຄອງເມືອງໂພນໂຮງ ພ້ອມດ້ວຍປະທານ ອພສ ແຂວງວຽງຈັນ, ອພສ ເມືອງໂພນໂຮງ ແລະ ຄະນະກຳມະການເມືອງເຂົ້າຮ່ວມ. ທ່ານ ກົງເພັດ ສໍປະດິດ ໄດ້ໃຫ້ສຳພາດວ່າ ຜົນກະທົບຈາກໄພພິບັດນ້ຳຖ້ວມຢູ່ພາຍໃນເມືອງໂພນໂຮງປີນີ້ ແມ່ນມີຫຼາຍບ້ານທີ່ໄດ້ຮັບຜົນກະທົບ, ແຕ່ບ້ານຫ້ວຍເດື່ອນີ້ແມ່ນໄດ້ຮັບຜົນກະທົບໜັກທີ່ສຸດ, ເນື່ອງຈາກວ່າເຫດການທີ່ເກີດຂຶ້ນໄວ ແລະ ກະທັນຫັນ, ທັງຍັງເປັນເວລາຍາມກາງຄືນ, ເຮັດໃຫ້ປະຊາຊົນຮັບມືບໍ່ທັນຕໍ່ກັບໄພພິບັດຄັ້ງນີ້. ມາຮອດປັດຈຸບັນແມ່ນມີຫຼາຍພາກສ່ວນ, ນັບແຕ່ຂັ້ນສູນກາງຈົນຮອດທ້ອງຖິ່ນ, ເດີນທາງມາມອບເຄື່ອງ ແລະ ໃຫ້ການຊ່ວຍເຫຼືອເປັນຈຳນວນຫຼາຍ, ເຮັດໃຫ້ຊີວິດການເປັນຢູ່ຂອງປະຊາຊົນຄ່ອຍກັບມາສູ່ເປັນປົກກະຕິ. ມື້ນີ້ກະເມືອງໂພນໂຮງຂອງພວກເຮົາ ພ້ອມດ້ວຍອົງການປົກຄອງບ້ານຫ້ວຍເດື່ອ ແລະກະທາງ ອພສ ເມືອງສີໂຄດ ນະຄອນຫຼວງວຽງຈັນ ພ້ອມທັງ ອພສ ແຂວງວຽງຈັນ, ອພສ ເມືອງໂພນໂຮງ ພ້ອມດ້ວຍການຈັດຕັ້ງທຸກພາກສ່ວນ ໄດ້ມາມອບເຄື່ອງບັນເທົາທຸກ ຟື້ນຟູຊີວິດການເປັນຢູ່ ໃຫ້ພໍ່ແມ່ປະຊາຊົນບ້ານຫ້ວຍເດື່ອ, ເຊິ່ງບ້ານຫ້ວຍເດື່ອນີ້ກະເປັນບ້ານໜຶ່ງໃນຈຳນວນ 59 ບ້ານຂອງເມືອງໂພນໂຮງ ແຂວງວຽງຈັນ ເຊິ່ງໄດ້ຮັບຜົນກະທົບຈາກເຫດການໄພພິບັດໃນຄັ້ງວັນທີ 1 ຕຸລາ 2025 ໃນເວລາ 1 ໂມງກາງຄືນ ເຊິ່ງເຮັດໃຫ້ນ້ຳໄຫຼເນາະ ນ້ຳໄຫຼ ນ້ຳປ່າໄຫຼຫຼາກ ກະຖືວ່າບ້ານຫ້ວຍເດື່ອນີ້ຖືກນ້ຳຖ້ວມ 90 ກວ່າເປີເຊັນນັ້ນແຫຼະ. ທຸກຄອບຄົວກະຖືວ່າໄດ້ຮັບການຊ່ວຍເຫຼືອຈາກໜ່ວຍງານຕ່າງໆເນາະ ເປັນຕົ້ນລະແມ່ນທາງເມືອງໂພນໂຮງພວກເຮົາໄດ້ຮັບການແຈ້ງຂ່າວ ແລ້ວພວກເຮົາກະໄດ້ປະສານສົມທົບນຳໜ່ວຍກູ້ໄພຂອງແຂວງ ຂອງນະຄອນຫຼວງ ທະຫານ ຕຳຫຼວດ ທັງຂັ້ນແຂວງ ຂັ້ນເມືອງ ແລະກະຂັ້ນບ້ານ. ພ້ອມກັນນັ້ນພວກເຮົາກະໄດ້ແຕ່ງຕັ້ງຄະນະຮັບຜິດຊອບໄພພິບັດ ແກ້ໄຂໄພພິບັດໂດຍດ່ວນ ເພື່ອນຳເອົາພໍ່ແມ່ປະຊາຊົນ ຜູ້ເຖົ້າ ເດັກນ້ອຍ ແມ່ຍິງທີ່ມີຄວາມສ່ຽງຕໍ່ຊີວິດໃນເຫດການໃນຄັ້ງນີ້. ໃນໂອກາດທີ່ນຳພາຄະນະລົງມອບເຄື່ອງຄັ້ງນີ້, ພະອາຈານບຸນເສີຍ ເຜົ່າພາສິດ ໄດ້ໃຫ້ສຳພາດເຖິງຄວາມເປັນຫ່ວງເປັນໃຍຂອງ ອພສ ສຳພັນແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ບັນດາການນຳພັກລັດ, ລວມໄປເຖິງພາກສ່ວນໃນສັງຄົມທີ່ເຫັນໄດ້ເຖິງຄວາມຫຍຸ້ງຍາກຂອງປະຊາຊົນຊາວບ້ານທີ່ໄດ້ຮັບຜົນກະທົບຢ່າງໜັກໜ່ວງ, ຈຶ່ງພ້ອມພຽງກັນ, ພາກສ່ວນທີ່ກ່ຽວຂ້ອງ ພ້ອມດ້ວຍວັດຖຸປັດໄຈ ແລະ ເຄື່ອງໃຊ້ຕ່າງໆ ຮວບຮວມເຂົ້າກັນແລ້ວນຳມາມອບໃຫ້ເຖິງມືປະຊາຊົນ. ໃນນາມກຳມາທິການສານຸປະການສູນກາງ, ໃນນາມ ອພສ ເມືອງສີໂຄດຕະບອງ, ຕາງໜ້າໃຫ້ແກ່ອົງການພຸດທະສາສະໜາສຳພັນແຫ່ງ ສປປ ລາວ ໄດ້ນຳທີມງານ ອອກຕົນຍາດໂຍມສາທາລະນະສັດທາ ທີ່ໃຫ້ການອຸປະຖຳ ປັດຈຸປັດໄຈ ເຄື່ອງອຸປະໂພກບໍລິໂພກ ມີເຂົ້າສານອາຫານແຫ້ງຕ່າງໆ ຕະຫຼອດເຄື່ອງຄົວ ຖ້ວຍບ່ອງຈອງຊາມເຫຼົ່ານີ້ ແລ້ວໄດ້ເອົາລົງມາແຈກຢາຍໃຫ້ພໍ່ແມ່ປະຊາຊົນໄດ້ໃຫ້ທົ່ວເຖິງທຸກໆຄອບຄົວເຮືອນຊານທີ່ໄດ້ຮັບຜົນກະທົບຄັ້ງນີ້. ກໍຖືວ່າໃນການມາຄັ້ງນີ້ກໍໄດ້ຮັບສັນທານຸມັດ ຫຼືວ່າໄດ້ຮັບການອະນຸຍາດຈາກທາງ ອພສ ນະຄອນຫຼວງ ທີ່ໃຫ້ອະນຸຍາດໃຫ້ ອພສ ເມືອງ ຫຼືວ່າໃນກຳມາທິການ ອພສ ນະຄອນຫຼວງລົງມາຊ່ວຍເຫຼືອພໍ່ແມ່ປະຊາຊົນ. ຖືວ່າໄດ້ເຫັນຄວາມເປັນຢູ່ຂອງພໍ່ແມ່ປະຊາຊົນໃນຄັ້ງນີ້ ກໍຖືວ່າກໍເປັນໜ້າເຫັນໃຈ ເພາະວ່າສະພາບຄວາມເປັນຢູ່ຂອງພໍ່ແມ່ປະຊາຊົນຍັງໄດ້ໃຊ້ຄວາມລຳບາກ ແລະ ຍັງຕາມການລາຍງານຂອງທ່ານເຈົ້າເມືອງ ຫຼືວ່າການບອກເລົ່າຂອງອອກຕົນຍາດໂຍມ ຍັງມີອີກ 25 ຄອບຄົວທີ່ໄດ້ຮັບຜົນກະທົບອັນຮ້າຍແຮງ ແລະ ກໍຖືວ່າບໍ່ໄດ້ຫຍັງຈັກຢ່າງ ກໍຖືວ່າຍັງຂາດເຂີນອຸປະກອນການໃຊ້ຕ່າງໆ ຄົວເຮືອນ ເຄື່ອງນຸ່ງຂອງຖື ຜ້າຫົ່ມ ເຄື່ອງຢູ່ບ່ອນນອນເຫຼົ່ານີ້ເປັນຕົ້ນ. ຖືວ່າສະພາແຫ່ງຊາດກໍຖືວ່າ ພາຍຫຼັງໄດ້ຮັບຂ່າວເນາະ ການທີ່ວ່າມີນ້ຳຖ້ວມຢູ່ນີ້ໃນວັນທີ 1 ຫັ້ນ ທາງທ່ານຄຳຈັນ ຮອງປະທານກຳມາທິການບັນດາເຜົ່າ ກໍໄດ້ສົມທົບກັບລູກຫຼານລົງມາມອບເຄື່ອງບັນເທົາທຸກຈຳນວນໜຶ່ງ. ແຕ່ຫຼັງຈາກນັ້ນກໍໄດ້ເຮັດໜັງສືສະເໜີຫາ ອພສ ເມືອງສີໂຄດ ແລະ ເມືອງຕ່າງໆ ເຊິ່ງວ່າໄດ້ນຳເຄື່ອງມາມອບນີ້ແມ່ນເມືອງສີໂຄດ ແລະ ດຽວນີ້ກໍຖືວ່າຍັງເຄື່ອງຈຳນວນຫຼາຍເຕີບທີ່ເຮົາຂໍໄດ້ ເຮົາກໍມອບໄປທົ່ວປະເທດ ຄືໄລຍະຕົ້ນເດືອນຜ່ານມາ ເຮົາກໍໄດ້ມອບໄປ 18 ແຂວງແລ້ວ. ປັດຈຸບັນນີ້ ປະຊາຊົນພາຍໃນບ້ານຫ້ວຍເດື່ອຈຳນວນ 180 ຄອບຄົວ ທີ່ໄດ້ຮັບຜົນກະທົບຈາກໄພພິບັດທາງທຳມະຊາດນ້ຳຖ້ວມຄັ້ງວັນທີ 1 ຕຸລາ, ຫຼັງຈາກນ້ຳບົກແຫ້ງລົງແລ້ວ ກໍຄ່ອຍພາກັນມ້ຽນມັດ ແລະ ອະນາໄມ ຟື້ນຟູທີ່ຢູ່ອາໄສມາເປັນເວລາ 2 ຫາ 3 ອາທິດ ແລະ ບວກກັບການໃຫ້ການຊ່ວຍເຫຼືອຈາກຂັ້ນເທິງ, ຂັ້ນທ້ອງຖິ່ນ ແລະ ພາກສ່ວນໃນສັງຄົມລົງມາໃຫ້ການຊ່ວຍເຫຼືອ, ຈຶ່ງເຮັດໃຫ້ຊີວິດການເປັນຢູ່ຄ່ອຍໆກັບຄືນສູ່ປົກກະຕິເທື່ອລະກ້າວ.